ຊົ່ວໂມງນີ້ເຮົາມາຮຽນວິຊາຄຸນສົມບັດສຶກສາບົດທີ 2 ຕໍ່ຈາກຊົ່ວໂມງທຳອິດເນາະພວກຫຼານ. ການເຄົາລົບນັບຖືຄູໃນໂຮງຮຽນ, ການເຄົາລົບນັບຖືຄູໃນໂຮງຮຽນ. ຊົ່ວໂມງກ່ອນສາວຄູກໍໄດ້ພາຫຼານຮຽນຂໍ້ທີ 1 ໄປແລ້ວເນາະ. ພວກຫຼານຈື່ໄດ້ຢູ່ບໍ່ວ່າຮຽນກ່ຽວກັບຫຍັງ? ພວກຫຼານຈື່ຢູ່ບໍ່ວ່າຮູບພາບໃດທີ່ວ່າສະແດງຄວາມເຄົາລົບຕໍ່ຄູ ຢູ່ໃນສະຖານທີ່ໂຮງຮຽນເຮົາ? ຫຼານນ້ອຍຈື່ຢູ່ບໍ່? ເອົາ ເຮົາມາທວນຄືນເນາະ. ຖ້າພວກຫຼານບໍ່ຈື່ເນາະ ເຮົາມາສັງເກດເບິ່ງນຳກັນເລີຍເນາະ. ນີ້ແມ່ນຂໍ້ທີ 1 ທີ່ວ່າສາວຄູໄດ້ພາຫຼານຮຽນໄປແລ້ວ. ຮູບພາບໃດນັກຮຽນຄິດວ່າແມ່ນການສະແດງຄວາມເຄົາລົບຕໍ່ຄູ? ພວກຫຼານຈື່ຢູ່ບໍ່? ເຮົາມາສັງເກດເບິ່ງຮູບພາບນຳກັນເລີຍເນາະ. ມີຢູ່ສີ່ຂໍ້ເນາະພວກຫຼານເນາະ, ມີຢູ່ສີ່ຂໍ້ ຫຼືວ່າສີ່ຮູບພາບ. ພວກຫຼານຮູ້ຢູ່ບໍ່ວ່າຮູບພາບໃດທີ່ວ່າສະແດງຄວາມເຄົາລົບຕໍ່ຄູ? ເຮົາມາເບິ່ງນຳກັນເລີຍເນາະ. ຮູບພາບທີໜຶ່ງແມ່ນບໍ່ພວກຫຼານວ່າ? ຮູບພາບທີໜຶ່ງແມ່ນບໍ່? ບໍ່ແມ່ນເນາະພວກຫຼານເນາະ, ເປັນຮູບພາບທີ່ວ່າບໍ່ສະແດງຄວາມເຄົາລົບຕໍ່ຄູເລີຍເນາະພວກຫຼານເນາະ. ເວລາອອກໄປເອົາປຶ້ມເນາະ ເອົາວຽກບ້ານ ບໍ່ລຽນແຖວ ຫຼືວ່າສະຊາຍເນາະ, ນີ້ແມ່ນວ່າບໍ່ແມ່ນການສະແດງຄວາມເຄົາລົບຕໍ່ຄູເລີຍເນາະພວກຫຼານເນາະ. ແລ້ວມາເບິ່ງຂໍ້ທີສອງເນາະພວກຫຼານ, ຂໍ້ທີສອງ ຂໍ້ທີສອງເນາະ, ເວລາເຫັນນາຍຄູຍ່າງຕາມເດີ່ນໂຮງຮຽນ ຫຼືວ່າສະຖານທີ່ໂຮງຮຽນ ເຮົາຕ້ອງຍໍມືສະບາຍດີເນາະ ຫຼືວ່າຍໍມືຖາມວ່າ ສະບາຍດີນາຍຄູ ຫຼືວ່າສາວຄູ. ນີ້ແມ່ນການເຄົາລົບຄູ ແມ່ນບໍ່ພວກຫຼານວ່າ? ແມ່ນເນາະພວກຫຼານເນາະ, ແມ່ນການເຄົາລົບນາຍຄູເນາະພວກຫຼານເນາະ, ແມ່ນການເຄົາລົບນາຍຄູ ຫຼືວ່າໃຫ້ກຽດນາຍຄູເນາະ, ຄວນເອົາເປັນແບບຢ່າງເດີພວກຫຼານເດີ. ແລ້ວມາເບິ່ງຮູບພາບທີສາມ, ຮູບພາບທີສາມ ພວກຫຼານວ່າ ເວລາຍ່າງເນາະ, ເວລາເຮົາຍ່າງເຫັນຄູແລ້ວ ເຮົາຕ້ອງກົ້ມຫົວລົງໜ້ອຍໜຶ່ງ ແລ້ວຈຶ່ງຄ່ອຍໆຍ່າງ ຫຼືວ່າຍ່າງຊ້າໆ. ນີ້ແມ່ນການເຄົາລົບນາຍຄູຢູ່ບໍ່ ຫຼືວ່າໃຫ້ກຽດຄູຢູ່ບໍ່? ໂດຍ ນີ້ແມ່ນການເຄົາລົບນາຍຄູເດີ. ທຸກໆຄັ້ງເວລາເຮົາຍ່າງ ເຮົາເຫັນນາຍຄູ ຫຼືວ່າຜູ້ໃຫຍ່ເນາະ ເຮົາຕ້ອງກົ້ມຫົວລົງ ແລະ ຄ່ອຍຍ່າງ ຫຼືວ່າຍ່າງຊ້າໆ. ນີ້ແມ່ນການເຄົາລົບນາຍຄູເນາະພວກຫຼານເນາະ. ນີ້ແມ່ນຮູບພາບທີ່ວ່າເຄົາລົບນາຍຄູ. ມາສັງເກດເບິ່ງຮູບພາບທີສີ່ເນາະ ຫຼືວ່າຂໍ້ທີສີ່ ຂໍ້ທີສີ່ເນາະພວກຫຼານເນາະ. ເວລາເຫັນຄູຍ່າງຢູ່ຕາມສະຖານທີ່ໂຮງຮຽນ ຫຼືວ່າຕາມເດີ່ນເນາະ ຫຼືວ່າຢູ່ໃນຫ້ອງຮຽນກໍຕາມເນາະພວກຫຼານເນາະ, ພວກຫຼານຈະແລ່ນຫຍອກກັນແບບສະຊາຍ ຫຼືວ່າແລ່ນເລີຍ ແບບບໍ່ສົນໃຈນາຍຄູຍ່າງ ຫຼືວ່າຍ່າງໄປຕຳ ຫຼືວ່າແລ່ນໄປຕຳນາຍຄູແບບນີ້ ພວກຫຼານວ່າເປັນການເຄົາລົບນາຍຄູຢູ່ບໍ່? ບໍ່ແມ່ນເນາະພວກຫຼານເນາະ. ຖ້າເຮົາເຮັດແບບນີ້ ຫຼືວ່າແລ່ນສະຊາຍ ບໍ່ແມ່ນການເຄົາລົບນາຍຄູເດີພວກຫຼານ. ເຮົາຕ້ອງຮູ້ຈັກດີນາຍຄູເນາະ, ເວລາເຫັນນາຍຄູ ເຮົາຕ້ອງຢຸດ ຫຼືວ່າອອກຈາກ ຫ່າງຈາກເພິ່ນເນາະ, ຢຸດການແລ່ນແບບສະຊາຍ ຫຼືວ່າຫຍອກກັນໃນສະຖານທີ່ທີ່ວ່າມີນາຍຄູຢູ່ເນາະພວກຫຼານເນາະ. ແມ່ນການທີ່ວ່າເຮົາບໍ່ເຄົາລົບເພິ່ນ ຖ້າເຮົາແລ່ນສະຊາຍ ຫຼືວ່າຫຍອກໃຫຍ່ກັນຕໍ່ໜ້າຄູ ຫຼືວ່າແລ່ນຕຳຄູເນາະ. ນີ້ແມ່ນຮູບພາບທີ່ວ່າ ສິ່ງທີ່ຄວນເອົາເປັນແບບຢ່າງກໍຄືຮູບພາບທີສອງ ແລະ ຮູບພາບທີສາມເດີພວກຫຼານ. ໂດຍ ພວກຫຼານໄດ້ປະຕິບັດຕາມຢູ່ບໍ່? ພວກຫຼານເອົາໄປປະຕິບັດຕາມເດີ, ສິ່ງທີ່ເຄົາລົບຄູເນາະ. ແລ້ວເຮົາມາສັງເກດເບິ່ງຂໍ້ທີສອງເນາະພວກຫຼານເນາະ, ເຮົາມາເຂົ້າສູ່ຂໍ້ທີສອງເດີ. ຟັງສາວຄູຕາງເນາະ. ໃຫ້ນັກຮຽນສັງເກດເບິ່ງຮູບພາບທີຫ້າ ຫາທີເກົ້າຢູ່ໃນປຶ້ມແບບຮຽນ ວ່າສິ່ງໃດຄວນຈະເຮັດເພື່ອສະແດງຄວາມເຄົາລົບຕໍ່ຄູ. ຟັງອີກເທື່ອໜຶ່ງເນາະພວກຫຼານ. ຂໍ້ສອງ ໃຫ້ນັກຮຽນສັງເກດເບິ່ງຮູບພາບທີຫ້າ ຫາທີເກົ້າ ຢູ່ໃນປຶ້ມແບບຮຽນ ວ່າສິ່ງໃດຄວນຈະເຮັດເພື່ອສະແດງຄວາມເຄົາລົບຕໍ່ຄູ. ພວກຫຼານຮູ້ຢູ່ບໍ່ ສິ່ງທີ່ຈະຄວນເຄົາລົບຕໍ່ຄູ? ເຮົາມາສັງເກດເບິ່ງຮູບພາບນຳສາວຄູຕາງເນາະ ວ່າມີຮູບພາບແນວໃດ. ພວກຫຼານສັງເກດເບິ່ງດີໆເດີ. ຮູບພາບທີຫ້າເນາະ, ສິ່ງທີ່ເອົາເປັນແບບຢ່າງ ຫຼືບໍ່ເປັນແບບຢ່າງ ເຮົາມາສັງເກດນຳກັນເນາະ. ຮູບພາບທີຫ້າເນາະ ຫຼືວ່າຂໍ້ທີຫ້າ ມີສາວຄູທີ່ວ່າຢູ່ເດີ່ນໂຮງຮຽນເນາະ ກຳລັງອະນາໄມ ຫຼືວ່າປັດຂີ້ເຫຍື້ອຢູ່ເນາະ, ແລ້ວມີເດັກນ້ອຍຜູ້ຍິງ ແລະ ຜູ້ຊາຍ. ພວກຫຼານເຫັນຢູ່ບໍ່? ເຫັນຢູ່ບໍ່? ຂໍ້ທີຫ້າເນາະ. ແລ້ວຄູເພິ່ນກຳລັງອະນາໄມເດີ່ນໂຮງຮຽນຢູ່, ແຕ່ວ່ານັກຮຽນເຫັນແນວນີ້ແລ້ວ ນັກຮຽນພັດຍ່າງໜີຈາກນາຍຄູ, ບໍ່ຊ່ວຍກວາດ ຫຼືວ່າຊ່ວຍປັດຂີ້ເຫຍື້ອຊ່ວຍນາຍຄູ ຫຼືວ່າຄູເອີ້ນໃສ່ວ່າມາຊ່ວຍແດ່ ຊ່ວຍແດ່ ກໍຍ່າງເສີຍເລີຍ, ເຮັດແບບຫູບໍ່ໄດ້ຍິນແບບນີ້ ຍ່າງໄປເລີຍເນາະ ບໍ່ສົນໃຈຄູ. ພວກຫຼານວ່າເປັນການເຄົາລົບຄູຢູ່ ລົບນັບຖືຄູຢູ່ບໍ່? ບໍ່ແມ່ນເນາະພວກຫຼານເນາະ. ຖ້າເຮັດແບບນີ້ເປັນສິ່ງທີ່ວ່າບໍ່ເຄົາລົບນັບຖືຕໍ່ຄູ. ຄູເອີ້ນເຮົາຕ້ອງໄປຫານາຍຄູເນາະ. ຄູວ່າ ມາອະນາໄມຊ່ວຍແດ່ ກໍຕ້ອງໄປຊ່ວຍເພິ່ນເນາະ. ຖ້າເຮົາເຮັດສິ່ງແບບນີ້ ເຮັດແບບນີ້ເປັນສິ່ງບໍ່ດີເດີພວກຫຼານເດີ. ຍ່າງໜີຈາກນາຍຄູເສີຍ ບໍ່ສົນໃຈນາຍຄູເອີ້ນ ເປັນສິ່ງທີ່ຜິດເນາະພວກຫຼານເນາະ. ເອົາເປັນແບບຢ່າງເນາະພວກຫຼານ. ແລ້ວມາເບິ່ງຂໍ້ທີຫົກ ມາເບິ່ງຂໍ້ທີຫົກ ຫຼືວ່າຮູບພາບທີຫົກ ພວກຫຼານສັງເກດເບິ່ງດີໆເດີ. ມີນາຍຄູເນາະ ທີ່ວ່າກຳລັງຖືປຶ້ມ ຫຼືວ່າຖືສິ່ງຂອງ ກຳລັງຍ່າງຢູ່ຕາມສະຖານທີ່ໂຮງຮຽນເນາະ ຫຼືວ່າເດີ່ນໂຮງຮຽນ ແລ້ວມີເດັກນ້ອຍທີ່ວ່າຫຼິ້ນເນາະ ເປັນນັກຮຽນທີ່ວ່າກຳລັງຫຼິ້ນຫຍອກໃຍກັນ ສີດນ້ຳໃສ່ນາຍຄູ ຫຼືວ່າເຕະບານໃສ່ນາຍຄູແບບນີ້ ພວກຫຼານວ່າເປັນສິ່ງ ຫຼືວ່າເຄົາລົບຄູຢູ່ບໍ່? ພວກຫຼານວ່າເປັນການເຄົາລົບຄູຢູ່ບໍ່? ຖ້າເຮົາເຮັດ ທຳທ່າແບບສິ່ງທີ່ແບບວ່າບໍ່ຖືກຕ້ອງແບບນີ້ ພວກຫຼານວ່າເປັນສິ່ງທີ່ເຄົາລົບຄູຢູ່ບໍ່? ເຫັນຄູແລ້ວກໍສີດນ້ຳໃສ່ນາຍຄູ ຫຍອກໃຍກັນ ເຕະບານໃສ່ນາຍຄູແບບນີ້ ພວກຫຼານວ່າເປັນສິ່ງທີ່ຖືກຕ້ອງຢູ່ບໍ່? ຂໍ້ນີ້ແມ່ນບໍ່? ພວກຫຼານວ່າຖືກຢູ່ບໍ່? ເປັນສິ່ງທີ່ຜິດເນາະພວກຫຼານເນາະ ບໍ່ຄວນເອົາເປັນແບບຢ່າງເນາະ. ຂໍ້ທີຫົກນີ້ແມ່ນວ່າເປັນສິ່ງທີ່ຜິດຫຼາຍ ເວລາເຫັນຄູແລ້ວບໍ່ຄວນເຮັດແບບນີ້ເນາະ ເປັນສິ່ງທີ່ວ່າບໍ່ເຄົາລົບນາຍຄູເດີ. ພວກຫຼານວ່າເອົາເປັນແບບຢ່າງຢູ່ບໍ່? ບໍ່ຄວນເອົາເປັນແບບຢ່າງເນາະ. ແລ້ວມາເບິ່ງຂໍ້ທີເຈັດ ຫຼືວ່າຮູບພາບທີເຈັດເນາະພວກຫຼານເນາະ. ມາເບິ່ງຂໍ້ທີເຈັດເນາະ ເວລານາຍຄູເພິ່ນສອນໜັງສືຢູ່ໃນຫ້ອງຮຽນເນາະ ແລະມີນັກຮຽນຢູ່ໃນຫ້ອງຮຽນກຳລັງນັ່ງຮຽນຢູ່ ເວລາຄູຖາມວ່າ ນັກຮຽນຄົນໃດສາມາດຕອບຄຳຖາມຄູໄດ້, ແຕ່ວ່າພັດມີນັກຮຽນຫຼາຍໆຄົນກຳລັງຍໍມືຂຶ້ນ ຍໍມືຂຶ້ນ ຫຼານ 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 ແບບວ່າເປັນມົນໆຢູ່ເນາະ ວ່າຜູ້ນີ້ກໍວ່າຫຼານ ຜູ້ນີ້ກໍວ່າຫຼານ ຊວນສົນກັນຢູ່ ກໍເລີຍເປັນການ ບົນແຊວເນາະ ບໍ່ຄວນເຮັດເນາະ. ຖ້າເວລາຄູຖາມ ເຮົາຕ້ອງຍໍມືຂຶ້ນເທື່ອລະຄົນ. ຖ້າມີຄົນໜຶ່ງຍໍແລ້ວ ເຮົາກໍຕ້ອງຢຸດ, ເຮົາຕ້ອງຟັງຜູ້ວ່າ ຟັງຄຳເວົ້າຂອງຜູ້ທີ່ວ່າຍົກກ່ອນເນາະ. ເຮົາບໍ່ຄວນແຂ່ງຂັນກັນ ຍໍໆໆຂຶ້ນມາແບບນີ້ ແລ້ວກໍເວົ້າແບບບົນແຊວຕໍ່ນາຍຄູ ເປັນການວ່າບໍ່ເຄົາລົບນາຍຄູເລີຍເນາະ. ເປັນຮູບພາບທີ່ວ່າບໍ່ຄວນເອົາເປັນແບບຢ່າງເນາະພວກຫຼານເນາະ. ເວລາເຮົາຕອບບົດຮຽນ ເຮົາຕ້ອງຕອບເທື່ອລະຄົນເນາະ ເພາະວ່າເຮົາຈະຟັງເຂົ້າໃຈດີເນາະ. ຖ້າເຮົາຊວນສົນກັນບົນແຊວ ເຮົາກໍບໍ່ເຂົ້າໃຈຫຍັງເລີຍເນາະ. ນີ້ແມ່ນການເຄົາລົບຄູຢູ່ບໍ່? ບໍ່ແມ່ນເນາະພວກຫຼານເນາະ. ແລ້ວມາເບິ່ງຂໍ້ທີແປດເນາະພວກຫຼານ. ຂໍ້ທີແປດນີ້ແມ່ນພວກຫຼານຮູ້ຢູ່ບໍ່ວ່າກຳລັງເຮັດຫຍັງຢູ່? ມີນາຍຄູກຳລັງສອນໜັງສືເນາະ ຢູ່ໃນຫ້ອງ ແລະກໍມີເດັກນ້ອຍຜູ້ຍິງ ຫຼືວ່າຜູ້ຊາຍທີ່ວ່າຮຽນນຳກັນເນາະ ແລະມີນັກຮຽນທີ່ວ່າຢູ່ທາງຫຼັງ ເວລາຄູສອນໜັງສືພັດຫຍອກກັນ ຫຼືວ່າໂສກັນຢູ່ໃນຫ້ອງຮຽນເນາະພວກຫຼານ ໂສກັນ ຈັກເອົາເລື່ອງໃດມາໂສກັນ. ຍາມຮຽນໜັງສືພັດບໍ່ຕັ້ງໃຈຟັງນາຍຄູສອນໜັງສື ແບບນີ້ຈະເປັນນັກຮຽນຮຽນໄດ້ ຫຼືວ່າເປັນນັກຮຽນເກັ່ງຢູ່ບໍ່? ແລ້ວເຮົາຮຽນແບບນີ້ ເຮົາຊິເຂົ້າໃຈຢູ່ບໍ່ ເວລາຄູເວົ້າ ຫຼືວ່າອະທິບາຍບົດຮຽນ? ຖ້າເຮົາບໍ່ສົນໃຈນາຍຄູເວົ້າ ເຮົາຊິເຂົ້າໃຈຢູ່ບໍ່? ພວກຫຼານຮູ້ຢູ່ບໍ່? ເຂົ້າໃຈຢູ່ບໍ່? ຫຼືວ່າເວລາຮຽນພວກຫຼານໄດ້ປະຕິບັດແບບນີ້ຢູ່ບໍ່ ວ່າຄູສອນໜັງສື ພວກຫຼານກໍຫຍອກກັນເສີຍ ຫຼືວ່າໂສກັນເລື່ອງອື່ນ? ພວກຫຼານໄດ້ເຄີຍເຮັດຢູ່ບໍ່ແບບນີ້? ບໍ່ເຮັດເນາະພວກຫຼານເນາະ ເປັນສິ່ງທີ່ບໍ່ເຄົາລົບນາຍຄູຢູ່ໃນຫ້ອງຮຽນເນາະ ແລ້ວກໍເປັນສິ່ງທີ່ບໍ່ດີຕໍ່ເຮົາເອງເນາະພວກຫຼານເນາະ. ບໍ່ຄວນເອົາເປັນແບບຢ່າງເດີພວກຫຼານ. ເວລາຮຽນເຮົາກໍຕ້ອງຕັ້ງໃຈຮຽນນຳສາຄູ ຫຼືວ່າເລົ່າຊື່ເນາະ. ເຮົາບໍ່ຫຍອກກັນ ຫຼືວ່າໂສກັນໃນຫ້ອງຮຽນເດີພວກຫຼານເດີ ເປັນສິ່ງທີ່ບໍ່ຖືກຕ້ອງເນາະພວກຫຼານເນາະ. ເຮົາຕ້ອງຕັ້ງໃຈຮຽນໜັງສື ແລະກໍເປັນການບໍ່ເຄົາລົບນາຍຄູອີກເນາະພວກຫຼານ. ຂໍ້ຫ້າ ຂໍ້ຫົກ ຂໍ້ເຈັດ ຂໍ້ແປດ ແມ່ນສິ່ງທີ່ວ່າບໍ່ເອົາເປັນແບບຢ່າງ ແລະເປັນສິ່ງທີ່ບໍ່ເຄົາລົບນາຍຄູເລີຍເນາະພວກຫຼານເນາະ. ແລະມາສັງເກດເບິ່ງຂໍ້ທີເກົ້າ ຂໍ້ທີເກົ້າແມ່ນພວກຫຼານສັງເກດເຫັນຢູ່ບໍ່? ຂໍ້ທີເກົ້າ ພວກຫຼານສັງເກດຂໍ້ທີເກົ້ານຳສາຄູຕາເນາະ ຈະເປັນຮູບ ເປັນຫ້ອງເນາະ ເປັນຫ້ອງ ແລ້ວຈະມີຂໍ້ ກ ຂໍ້ ຂ ຂໍ້ ຄ ຂໍ້ ງ ຂໍ້ທີເກົ້າເນາະ. ພວກຫຼານສັງເກດເບິ່ງໃຫ້ດີເດີວ່າ ເປັນສິ່ງທີ່ເຄົາລົບຄູຢູ່ບໍ່ ຫຼືວ່າບໍ່ແມ່ນສິ່ງທີ່ເຄົາລົບຄູ. ມີຂໍ້ ກ ຂໍ້ ຂ ຂໍ້ ຄ ຂໍ້ ງ ເນາະ. ເອົາມາສັງເກດຂໍ້ ກ ນຳສາຄູຕາເນາະ ຂໍ້ ກ ເນາະ. ນັກຮຽນເນາະ ມີນັກຮຽນຄົນໜຶ່ງເນາະ ຖ້າວ່າມີເວລາຮຽນເນາະ ຢູ່ໃນຫ້ອງ ຫຼືວ່າເປັນຊົ່ວໂມງເລົ່າຊື່ ຫຼືວ່າສາຄູເນາະ ຕ້ອງມີຄົນໃດຄົນໜຶ່ງທີ່ວ່າຍົກຂຶ້ນມາເທື່ອລະຄົນເນາະ. ເວລາຈະຕອບຄຳຖາມຄູ ເຮົາຕ້ອງຍໍມືຂຶ້ນມາເທື່ອລະຄົນ ເພື່ອທີ່ຈະຕອບຄຳຖາມນາຍຄູ ແລະຜູ້ບໍ່ໄດ້ຍົກ ເຮົາຕ້ອງຕັ້ງໃຈຟັງຄົນທີ່ເຂົາຈະຕອບ. ຖ້າຄົນ ຄົນໃດຄົນໜຶ່ງຕອບແລ້ວ ເຮົາກໍຈຶ່ງຄ່ອຍຕອບເປັນລະບົບລະບຽບ ຫຼືວ່າເປັນເທື່ອລະຄົນ ເທື່ອລະຄົນ ເພື່ອການເຄົາລົບນັບຖືຄູເນາະພວກຫຼານເນາະ. ຖ້າເຮົາຕອບເປັນແບບສຽງຍົວໆ ແບບໃຜກໍຢາກຕອບ ໃຜກໍຢາກຕອບ ແບບນີ້ ແຂ່ງຂັນກັນແບບບົນແຊວແບບນີ້ ກໍບໍ່ແມ່ນເປັນການເຄົາລົບຄູເນາະ. ເຮົາຕ້ອງຕອບເທື່ອລະຄົນເດີພວກຫຼານເດີ. ຖ້າມີຄົນໜຶ່ງຊີ້ຂຶ້ນແລ້ວວ່າຫຼານ ເຮົາກໍຕ້ອງຢຸດຟັງໝູ່ຕອບກ່ອນ ເຮົາຈຶ່ງຄ່ອຍຕອບເທື່ອລະຄົນເນາະພວກຫຼານເນາະ. ນີ້ແມ່ນການເຄົາລົບນັບຖືຄູເດີ. ມາເບິ່ງຂໍ້ທີ 2 ຫຼືວ່າຂໍ້ ຂ ເນາະ ຮູບພາບທີ 2 ມີເດັກນ້ອຍຜູ້ຍິງ ເດັກນ້ອຍຜູ້ຊາຍ ທີ່ວ່າກຳລັງຊ່ວຍກັນອະນາໄມເດີ່ນໂຮງຮຽນເນາະ ຫຼືວ່າເກັບຂີ້ເຫຍື້ອ ປັດກວາດໃຫ້ມັນສະອາດເນາະ. ນີ້ແມ່ນການເຄົາລົບນັບຖືຄູເນາະ ສະແດງຄວາມມີນ້ຳໃຈຕໍ່ຄູ ເພາະວ່າເຮົາໄດ້ຊ່ວຍເພິ່ນອອກແຮງງານ ຫຼືວ່າອະນາໄມຕາມເດີ່ນ ຕາມໂຮງຮຽນ ຕາມຫ້ອງເຮົາແຫຼະເນາະ. ຖ້າເຮົາປະຕິບັດແບບນີ້ ກໍສະແດງວ່າເຮົາມີຄວາມເຄົາລົບໃນຄູ ໃຫ້ກຽດໃນຄູເນາະ ມີຄວາມນັບຖືຄູ ເຮົາຊ່ວຍວຽກຢູ່ໃນໂຮງຮຽນທີ່ວ່າເຮົາຊ່ວຍໄດ້ເນາະພວກຫຼານເນາະ. ເຊັ່ນວ່າເຮົາເກັບຂີ້ເຫຍື້ອ ຊ່ວຍອະນາໄມໂຮງຮຽນນຳສາວຄູເນາະ ບໍ່ຖິ້ມຂີ້ເຫຍື້ອຊະຊາຍ ນີ້ກໍແມ່ນການເຄົາລົບນັບຖືຄູ ແມ່ນບໍ່ພວກຫຼານ? ພວກຫຼານໄດ້ປະຕິບັດຢູ່ບໍ່? ເວລາຢູ່ໂຮງຮຽນໄດ້ເກັບຂີ້ເຫຍື້ອໃສ່ກະຕ່າຢູ່ບໍ່? ໂດຍທຸກຄັ້ງເນາະ ເຮົາຕ້ອງເກັບຂີ້ເຫຍື້ອໃສ່ກະຕ່າເດີພວກຫຼານເດີ ເພື່ອເປັນການອະນາໄມໃຫ້ຢູ່ໃນຄວາມສະອາດຈົບງາມເນາະພວກຫຼານເນາະ. ໂດຍ ນີ້ແມ່ນຄວນເອົາເປັນແບບຢ່າງເດີພວກຫຼານເດີ ຮູບພາບທີ 2 ເນາະ. ແລ້ວມາເບິ່ງຮູບພາບທີ 3 ເນາະພວກຫຼານເນາະ ຮູບພາບທີ 3 ຫຼືວ່າຂໍ້ ຄ ເນາະ ຂໍ້ ຄ. ຂໍ້ ຄ ນີ້ແມ່ນ ເວລາຮຽນໜັງສືຢູ່ໃນຫ້ອງ ເຮົາຕ້ອງຕັ້ງໃຈຟັງເນາະ ເຮົາຕ້ອງຕັ້ງໃຈຟັງ ເຮົາຕ້ອງຕັ້ງໃຈຟັງນາຍຄູ ຫຼືວ່າສາວຄູເພິ່ນສອນ ເຮົາຈຶ່ງເຂົ້າໃຈວ່າເພິ່ນເວົ້າຫຍັງອອກມາ ອະທິບາຍກ່ຽວກັບຫຍັງ ເຮົາຈຶ່ງຮູ້ ແລະ ເຂົ້າໃຈເນາະ. ຖ້າເຮົາບົນແຊວ ເວລາຮຽນເຮົາບໍ່ຕັ້ງໃຈຟັງ ເຮົາກໍເປັນເດັກທີ່ວ່າບໍ່ຮູ້ ຫຼືວ່າຮຽນບໍ່ໄດ້ເນາະ ແລ້ວກໍບໍ່ເຄົາລົບຄູອີກເນາະພວກຫຼານເນາະ. ເພາະສະນັ້ນເຮົາຕ້ອງຕັ້ງໃຈຟັງນາຍຄູເພິ່ນເວົ້າອີ່ຫຍັງເນາະພວກຫຼານເນາະ ເຮົາຈຶ່ງເຂົ້າໃຈ ແລະ ເປັນການເຄົາລົບນາຍຄູອີກເນາະພວກຫຼານ. ໂດຍ ເຮົາມາເບິ່ງຂໍ້ສຸດທ້າຍເນາະພວກຫຼານເນາະ ຂໍ້ ງ ຂໍ້ ງ ຫຼືວ່າຮູບພາບທີ 4 ເນາະພວກຫຼານເນາະ. ເວລາເຫັນນາຍຄູຍ່າງມາຕາມສະຖານທີ່ໂຮງຮຽນ ຫຼືວ່າຢູ່ໃນຫ້ອງຮຽນຂອງເຮົາເນາະ ເວລາເຮົາເຫັນເພິ່ນແລ້ວ ເຮົາຕ້ອງເຮັດແນວໃດພວກຫຼານ? ຍໍມືຂຶ້ນມາສະບາຍດີ ແມ່ນບໍ່ພວກຫຼານ? ເປັນການເຄົາລົບນາຍຄູ ແລະ ໃຫ້ກຽດນາຍຄູເນາະ ເຮົາຕ້ອງຍໍມືສະບາຍດີນາຍຄູ ແລະ ເປັນການສະແດງເຖິງມາລະຍາດຂອງນັກຮຽນອີກ. ຖ້າວ່ານັກຮຽນຄົນໃດມີມາລະຍາດດີ ຫຼືວ່າຄວາມນັບຖືຄູ ເຮົາຕ້ອງສະແດງແບບນີ້ເດີພວກຫຼານເດີ. ໂດຍ ນີ້ແມ່ນຂໍ້ທີ 2 ທີ່ວ່າສາວຄູໄດ້ພາຫຼານຮຽນເນາະ. ມີຂໍ້ທີ 5 ເນາະ ຮູບພາບຂໍ້ທີ 5 ທີ 6 ທີ 7 ທີ 8 ເປັນຮູບພາບທີ່ວ່າບໍ່ສະແດງຄວາມເຄົາລົບຕໍ່ຄູ ເຮົາກໍບໍ່ເອົາເປັນແບບຢ່າງເນາະພວກຫຼານເນາະ. ແລະ ເບິ່ງຂໍ້ທີ 9 ເນາະ ມີຂໍ້ ກ ຂໍ້ ຂ ຂໍ້ ຄ ຂໍ້ ງ ເນາະ ເປັນຮູບພາບທີ່ວ່າມີຄວາມເອົາໃຈໃສ່ໃນການຮຽນໜັງສື ຫຼືວ່າເປັນການເຄົາລົບນັບຖືຄູເນາະ ຄວນເອົາເປັນແບບຢ່າງເດີພວກຫຼານ. ໂດຍ ນີ້ແມ່ນສາວຄູໄດ້ພາຫຼານຮຽນເນາະ ໃນຊົ່ວໂມງນີ້ເປັນຊົ່ວໂມງວິຊາຄຸນສົມບັດເນາະ ເປັນຊົ່ວໂມງວິຊາຄຸນສົມບັດບົດທີ 2 ເນາະ. ຊົ່ວໂມງນີ້ສາວຄູກໍຈະພາຫຼານຮຽນສ່ຳນີ້ກ່ອນເນາະ. ເວລາຫຼານນ້ອຍຮຽນຢູ່ເຮືອນເນາະ ຂໍໃຫ້ຫຼານນ້ອຍຕັ້ງໃຈຮຽນໜັງສືເດີ ແລະ ວຽກບ້ານທີ່ສາວຄູເອົາໃຫ້ຫຼານນ້ອຍ ໃຫ້ຫຼານນ້ອຍໝົດທຸກຄົນຂຽນມາໃຫ້ສາວຄູຕາກໄດ້ເບິ່ງນຳເນາະ ວ່າຫຼານນ້ອຍຄົນໃດໄດ້ເອົາໃຈໃສ່ໃນການຮຽນຊົ່ວໂມງນີ້ເນາະ ເປັນຊົ່ວໂມງວິຊາຄຸນສົມບັດສຶກສາເນາະ. ສາວຄູຕາກຂໍຊົມເຊີຍເດີພວກຫຼານ. ໂດຍ ຊົ່ວໂມງນີ້ຮຽນສ່ຳນີ້ກ່ອນເນາະ. ສຸດທ້າຍນີ້ສາວຄູຂໍອວຍພອນໄຊໃຫ້ຫຼານນ້ອຍໝົດທຸກຄົນເປັນເດັກຄຳຮູ້ເດີ. ຕັ້ງໃຈຮຽນໜັງສືໃຫ້ເກັ່ງເດີພວກຫຼານ. ຢູ່ເຮືອນຟັງຄວາມພໍ່ແມ່ ບໍ່ດື້. ຊົ່ວໂມງນີ້ຮຽນສ່ຳນີ້ກ່ອນເນາະພວກຫຼານ. ບາຍບາຍ.